ທະນາຄານພັດທະນາຊົນນະບົດ ສາຂາແຂວງຈຳປາສັກ ສະຫຼຸບວຽກງານການເຄື່ອນໄຫວສິນເຊື່ອປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມສະຫຼຸບວຽກງານການເຄື່ອນໄຫວສິນເຊື່ອປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງຄະນະກຳມະການຄຸ້ມຄອງສິນເຊື່ອ ແລະ ແກ້ໄຂໜີ້ສິນຂັ້ນແຂວງ ຂອງທະນາຄານພັດທະນາຊົນນະບົດ ສາຂາແຂວງຈຳປາສັກ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 28 ມັງກອນ 2026 ຢູ່ທີ່ທະນາຄານພັດທະນາຊົນນະບົດ ສາຂາແຂວງຈຳປາສັກ ໂດຍການເປັນປະທານຂອງທ່ານ ສຸກກະເສີມ ສີຫານຸວົງ ກຳມະການພັກແຂວງ, ຫົວໜ້າຫ້ອງວ່າການປົກຄອງແຂວງ, ມີທ່ານ ບຸນຊອກ ຟອງສະໜິດ ຮອງຜູ້ອຳນວຍການໃຫຍ່ທະນາຄານພັດທະນາຊົນນະບົດ, ມີຫົວໜ້າສາຂາທະນາຄານແຫ່ງ ສປປ ລາວ ປະຈຳພາກໃຕ້, ຫົວໜ້າສາຂາທະນາຄານພາຍໃນແຂວງຈຳປາສັກ, ມີຮອງປະທານຄະນະກຳມະການປົກຄອງເມືອງ, ພະແນກການອ້ອມຂ້າງແຂວງ ແລະ ຄະນະກຳມະການຄຸ້ມຄອງສິນເຊື່ອ ແລະ ແກ້ໄຂໜີ້ສິນຂັ້ນແຂວງຂັ້ນເມືອງເຂົ້າຮ່ວມ. ໃນພິທີ ທ່ານ ທິບພະກອນ ສູນດາລາ ຫົວໜ້າທະນາຄານພັດທະນາຊົນນະບົດ ສາຂາແຂວງຈຳປາສັກ ກໍໄດ້ສະຫຼຸບຕີລາຄາຄືນການເຄື່ອນໄຫວສິນເຊື່ອປະຈຳປີ 2025 ແລະ ວາງທິດທາງແຜນການປີ 2026 ເຊິ່ງໄດ້ຍົກໃຫ້ເຫັນເຖິງຜົນງານທີ່ພົ້ນເດັ່ນໃນໜຶ່ງປີຜ່ານມາ, ການເຂົ້າເຖິງແຫຼ່ງທຶນສິນເຊື່ອທັງໝົດ ເຂົ້າເຖິງທັງໝົດໜຶ່ງນະຄອນ 17 ເມືອງ ເທົ່າກັບ 100 ສ່ວນຮ້ອຍຂອງເມືອງທັງໝົດພາຍໃນສອງແຂວງ, ເຂົ້າເຖິງ 385 ບ້ານ ເທົ່າກັບ 31.47 ສ່ວນຮ້ອຍຂອງບ້ານທັງໝົດ 1,223 ບ້ານ, ຈັດຕັ້ງກຸ່ມໄດ້ 3,482 ກຸ່ມ, ເຂົ້າເຖິງ 18,653 ຄອບຄົວ, ໃນນັ້ນລາຍບຸກຄົນ 286 ລາຍ, ວິສາຫະກິດສອງລາຍ, ສະເພາະພາຍໃນແຂວງຈຳປາສັກ ກວມໜຶ່ງນະຄອນເກົ້າເມືອງ ເທົ່າກັບ 100 ສ່ວນຮ້ອຍຂອງເມືອງທັງໝົດພາຍໃນແຂວງ, ສິນເຊື່ອເຂົ້າເຖິງ 184 ບ້ານ ເທົ່າກັບ 28.54 ສ່ວນຮ້ອຍຂອງບ້ານທັງໝົດ 641 ບ້ານ, ຈັດຕັ້ງກຸ່ມກູ້ຢືມເງິນໄດ້ 2,178 ກຸ່ມ, ຄອບຄົວເຂົ້າເຖິງສິນເຊື່ອ 10,092 ຄອບຄົວ, ລາຍບຸກຄົນ 223 ລາຍ. ການເຄື່ອນໄຫວສິນເຊື່ອປີ 2025 ການເຄື່ອນໄຫວສິນເຊື່ອທັງໝົດທົ່ວສາຂາແຂວງຈຳປາສັກ ແລະ ແຂວງສາລະວັນ ປ່ອຍສິນເຊື່ອຕົ້ນປີ 2025 ທັງໝົດ 391 ຕື້ 136 ລ້ານກວ່າກີບ, ປ່ອຍສິນເຊື່ອປີ 2025 75,460 ລ້ານກວ່າກີບ, ເກັບຄືນໃນປີ 2025 57 ຕື້ 825 ລ້ານກວ່າກີບ, ຍອດສິນເຊື່ອທ້າຍປີ 2025 408 ຕື້ 771 ລ້ານກວ່າກີບ, ເພີ່ມຂຶ້ນ 17,600 ກວ່າຕື້ກີບ ເທົ່າກັບ 4.31 ສ່ວນຮ້ອຍ. ການເຄື່ອນໄຫວສິນເຊື່ອສະເພາະແຂວງຈຳປາສັກ ຍອດສິນເຊື່ອຕົ້ນປີ 2025 252 ຕື້ 819 ລ້ານກວ່າກີບ, ປ່ອຍສິນເຊື່ອ 12 ເດືອນປີ 2025 50 ຕື້ 640 ລ້ານກວ່າກີບ, ເກັບຄືນໃນປີ 12 ເດືອນປີ 2025 42 ຕື້ 713 ລ້ານກວ່າກີບ ເທົ່າກັບ 1.20 ສ່ວນຮ້ອຍ. ຈາກນັ້ນ ໃນກອງປະຊຸມຄະນະກຳມະການແກ້ໄຂໜີ້ສິນ ກໍໄດ້ມີການປະກອບຄຳຄິດຄຳເຫັນໃສ່ບົດສະຫຼຸບການເຄື່ອນໄຫວສິນເຊື່ອປະຈຳປີ 2025 ເພື່ອພ້ອມກັນແກ້ໄຂຈຸດອ່ອນຂໍ້ຄົງຄ້າງ ເພື່ອຊອກຫາວິທີການແກ້ໄຂໃນຕໍ່ໜ້າ ໃນການເຄື່ອນໄຫວຂອງທະນາຄານພັດທະນາຊົນນະບົດ ສາຂາແຂວງຈຳປາສັກ ໃຫ້ບັນລຸເປົ້າໝາຍທີ່ກຳນົດໄວ້.